ໃນລະຫວ່າງວັນທີ 10 ຫາ 12 ກຸມພາ 2026 ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະບັນດາກົມຂອງກະຊວງການເງິນ ໄດ້ລົງເຄື່ອນໄຫວຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດປະຈຳປີ 2026 ຢູ່ແຂວງຫຼວງພະບາງ ໂດຍການຕ້ອນຮັບຮ່ວມເປັນປະທານກອງປະຊຸມຂອງທ່ານປະລິນຍາເອກ ບຸນເຫຼືອ ສິນໄຊວໍລະວົງ ປະທານຄະນະກຳມະການປົກຄອງແຂວງຫຼວງພະບາງ, ມີຄະນະນຳພະແນກການເງິນ, ບັນດາຄະນະພະແນກການຂົງເຂດເສດຖະກິດຂອງແຂວງ, ພະນັກງານຫຼັກແຫຼ່ງຂະແໜງການເງິນຂອງແຂວງເຂົ້າຮ່ວມ. ກ່ອນວາລະດຳເນີນກອງປະຊຸມ, ທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ລັດຖະມົນຕີກະຊວງການເງິນ ໄດ້ເຂົ້າພົບປະຢ້ຽມຢາມທ່ານປະລິນຍາເອກ ບຸນເຫຼືອ ສິນໄຊວໍລະວົງ ປະທານຄະນະກຳມະການປົກຄອງແຂວງຫຼວງພະບາງ. ຫຼັງຈາກນັ້ນກໍໄດ້ສືບຕໍ່ກອງປະຊຸມພົບປະໂອ້ລົມພະນັກງານຫຼັກແຫຼ່ງຂະແໜງການເງິນ, ພ້ອມທັງໄດ້ຮັບຟັງການລາຍງານຈາກທ່ານ ຄຳເພັດ ສີລາທອງນິດ ຮອງຫົວໜ້າພະແນກການເງິນແຂວງຫຼວງພະບາງ ໂດຍສັງເຂບກ່ຽວກັບການປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດປີ 2025 ແລະ ທິດທາງປີ 2026 ໂດຍໄດ້ຍົກໃຫ້ເຫັນທ່າແຮງບົ່ມຊ້ອນຂອງແຂວງໃນແຕ່ລະດ້ານທີ່ເປັນປັດໄຈພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ, ເຮັດໃຫ້ເສດຖະກິດຂອງແຂວງສືບຕໍ່ຂະຫຍາຍຕົວ, ແຜນງົບປະມານສາມາດປະຕິບັດຕາມແຜນການ ແລະ ລື່ນແຜນການ. ເສດຖະກິດຂອງແຂວງຂະຫຍາຍຕົວຢູ່ 6.1 ເປີເຊັນ, ມູນຄ່າລວມຍອດຜະລິດຕະພັນພາຍໃນ GDP ບັນລຸໄດ້ 20,368 ຕື້ກີບ, ສະເລ່ຍຕໍ່ຫົວຄົນ 42.1 ລ້ານກີບຕໍ່ຄົນ ຫຼື ເທົ່າກັບ 1,932 ໂດລາສະຫະລັດ. ດ້ານຕົວເລກລາຍຮັບທັງໝົດສູນກາງ ແລະ ທ້ອງຖິ່ນ, ແຜນການປີ 1,232.21 ຕື້ກີບ, ສາມາດປະຕິບັດໄດ້ 1,689 ຕື້ກີບ, ເທົ່າກັບ 137.07 ເປີເຊັນຂອງແຜນການປີ. ໃນນີ້ລາຍຮັບຜູ້ສູນກາງປະຕິບັດໄດ້ 83.75 ຕື້ກີບ, ເທົ່າກັບ 168 ເປີເຊັນຂອງແຜນການປີ. ລາຍຮັບຜູ້ທ້ອງຖິ່ນທັງໝົດຂອງແຜນ 1,182 ຕື້ກີບ, ປະຕິບັດໄດ້ 1,605 ຕື້ກີບ, ເທົ່າກັບ 135.67 ເປີເຊັນຂອງແຜນການປີ. ສ່ວນລາຍຈ່າຍສາມາດປະຕິບັດໄດ້ 1,340 ຕື້ກີບ, ເທົ່າກັບ 98.7 ເປີເຊັນຂອງແຜນການອະນຸມັດຈ່າຍ ແລະ ສາມາດດຸ່ນດ່ຽງໃຫ້ສູນກາງໄດ້ 65.94 ຕື້ກີບ, ເທົ່າກັບ 114 ເປີເຊັນຂອງແຜນການປີ. ນອກນີ້ໄດ້ສຸມໃສ່ການຄຸ້ມຄອງຖານຂໍ້ມູນຫັນເປັນທັນສະໄໝ, ຄຸ້ມຄອງເກັບລາຍຮັບຈາກຄ່າເຊົ່າສຳປະທານ, ຄຸ້ມຄອງເກັບລາຍຮັບຈາກຫົວໜ່ວຍທີ່ສູນກາງມອບໃຫ້ແຂວງຫຼວງພະບາງຄຸ້ມຄອງ ແລະ ໄດ້ລົງສຳຫຼວດຖານລາຍຮັບຢູ່ນະຄອນຫຼວງພະບາງ, ເມືອງນ້ຳບາກ ແລະ ກວດກາຢູ່ໃນລະບົບ ERC. ມາຮອດປັດຈຸບັນມີຂໍ້ມູນຖານລາຍຮັບຢູ່ໃນລະບົບແທັກລິສຄຸ້ມຄອງທັງໝົດ 14,860 ຫົວໜ່ວຍ, ທຽບໃສ່ປີຜ່ານມາເພີ່ມຂຶ້ນ 1,205 ຫົວໜ່ວຍ, ເທົ່າກັບ 10.3 ເປີເຊັນ ແລະ ໄດ້ຊຸກຍູ້ບັນດາຂະແໜງການຄ້າ, ການຜະລິດ, ຄຸ້ມຄອງຖານຂໍ້ມູນຈັດເກັບຄ່າທຳນຽມທາງດ້ວຍລະບົບທັນສະໄໝ RTMS, ຫັນບັນດາຫົວໜ່ວຍທຸລະກິດເຂົ້າໃນລະບົບອາກອນມູນຄ່າເພີ່ມ, ສຸມໃສ່ການຕິດຕັ້ງໃບເກັບເງິນແບບເອເລັກໂຕນິກໃຫ້ຫົວໜ່ວຍທຸລະກິດໄລຍະທີ 1 ໄດ້ 716 ຫົວໜ່ວຍ. ໂອກາດນີ້ ທ່ານປະລິນຍາເອກ ບຸນເຫຼືອ ສິນໄຊວໍລະວົງ ປະທານຄະນະກຳມະການປົກຄອງແຂວງຫຼວງພະບາງ ແລະ ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຜັດປ່ຽນກັນມີຄຳເຫັນໂອ້ລົມຕໍ່ກອງປະຊຸມ, ເຊິ່ງໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະພັກ, ຄະນະນຳຂອງແຂວງຫຼວງພະບາງ ທີ່ໄດ້ເອົາໃຈໃສ່ຊີ້ນຳນຳພາຢ່າງໃກ້ຊິດຕໍ່ກັບຜົນສຳເລັດດັ່ງກ່າວ. ພ້ອມນີ້ ທ່ານລັດຖະມົນຕີກະຊວງການເງິນໄດ້ເນັ້ນບາງບັນຫາທີ່ຕິດພັນກັບການພັດທະນາເສດຖະກິດ ແລະ ຂະແໜງການເງິນ ເພື່ອເປັນທິດທາງນຳໄປຄົ້ນຄວ້າ, ຜັນຂະຫຍາຍເປັນອັນລະອຽດ, ພ້ອມກັນສຸມໃສ່ຈັດຕັ້ງປະຕິບັດບັນດາໜ້າວຽກຕ່າງໆທີ່ໄດ້ວາງໄວ້, ຍົກສູງຄວາມເປັນເຈົ້າການທາງດ້ານເສດຖະກິດ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ພາຍຫຼັງສຳເລັດກອງປະຊຸມ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ພ້ອມດ້ວຍຄະນະ ໄດ້ລົງໄປຊຸກຍູ້ຕິດຕາມການນຳໃຊ້ລະບົບຄຸ້ມຄອງໃບເກັບອາກອນແບບເອເລັກໂຕນິກຂອງບັນດາຮ້ານຄ້າຕົວແບບຈຳນວນໜຶ່ງ ຢູ່ເມືອງຫຼວງພະບາງ, ແຂວງຫຼວງພະບາງນຳອີກດ້ວຍ.